ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ໄດ້ ຮັບ. ສະບາຍດີບັນດາສະຫາຍ. ສະບາຍດີ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໄຊວັນຊາດທີ 2 ທັນວາໝັ້ນຍືນ. ກ້າວເດີນເຂົ້າສູ່ໜ້າຜາໃສ ແມ່ນຄວາມທຸກສາທຸກພັກປະຊາຊົນ ຮັ່ງມີ ເຂັ້ມແຂງ ເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ ສົງຄາມຕໍ່ສູ້ກູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກຊຸດຕໍ່ມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ປະຊາຊົນລາວ, ກອງທັບປະຊາຊົນ ຕ້ານການຮຸກຮານຂອງຈັກກະພັດ ຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ ເປັນຫົວຈັກຫຼັກແຫຼ່ງໃນການບັນຊາ ສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນໆຕາມການມອບໝາຍ. ສົງຄາມ ແມ່ນຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ, ລຳລຽງຂົນສົ່ງສະບຽງອາຫານ ໃຫ້ຮັ່ງມີເຂັ້ມແຂງ. ນິຍົມ. ຂໍສຽງຕົບມືຕ້ອນຮັບການສະແດງຝູງບິນ ມີ-17 ສີ່ລຳ ປະກອບມີທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາໝັ້ນຍືນ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນນີ້ ຄົມໃນການໂຄສະນາແນວທາງຂອງພັກລັດ ແລະ ຮັບໃຊ້ສັງຄົມ, ປະຊາຊົນ ດ້ວຍຂໍ້ມູນຂ່າວສານທີ່ຖືກຕ້ອງ. ແສງສີສຽງລະງົມກ້ອງ ສະຫຼອງໄຊຄັ້ງຍິ່ງໃຫຍ່ລາວເອີຍ ວັນຊາດ 2 ທັນວາຈົ່ງໝັ້ນຍືນ.